ວິທີເປີດພອດເຊັນໃນໂບຣກເກີ KVB ດຽວເບິ່ງກັນ. ຫຼັງຈາກທີ່ວ່າເຮົາລັອກອິນເຂົ້າໜ້ານີ້ປຶບ ກໍຄລິກເຂົ້າໄປບ່ອນສາມຂີດນີ້ນະ ດ້ານເທິງນີ້. ຈາກນັ້ນເລື່ອນຄຳວ່າບັນຊີນີ້. ຫຼັງຈາກເຮົາກົດເຂົ້າບັນຊີປຶບ ກໍກົດສ້າງບັນຊີດ້ານລຸ່ມໄດ້ເລີຍ. ກົດສ້າງປຶບ ຕົວແລກ ຕົວຢ່າງເຮົາຊິໃຊ້ MT5 ກໍເລືອກ MT5 ຢາກໃຊ້ MT4 ກໍ MT4 ແຕ່ວ່າແນະນຳ MT5 ເອົາ ແລ້ວກໍສາມາດເທຣດໃນໂຕມັນໄດ້ເລີຍ ໃນແອັບໄດ້ ເພາະວ່າໂບຣກນີ້ກໍມີແອັບໃຫ້ໃຊ້. ຈາກນັ້ນປະເພດບັນຊີ ທຸກຄົນມາເລືອກ ຄລິກເລືອກປຶບ ແລ້ວກໍເລືອກເຊັນແອັກເຄົານີ້ ຕົວລຸ່ມ ແລ້ວກໍເລເວີເຣດ ກໍຄລິກເລືອກ ແນະນຳເປັນ 1 ຕໍ່ 1000 ເອົາຊະ. ແລ້ວກະດ້ານລຸ່ມກໍຄືຊິເປັນລະຫັດຜ່ານ, ລະຫັດຜ່ານຄືເຮົາຊິເອົາໄປຜູກກັບ MT5 ເຊິ່ງລະຫັດຜ່ານກໍຄືຕ້ອງມີພິມນ້ອຍ, ພິມໃຫຍ່ ແລ້ວກະຕົວເລກ ແລ້ວກະອັກສອນພິເສດ ແລ້ວກະຕ້ອງຄົບແປດຕົວນຳ. ອັກສອນພິເສດຢ່າງເຊັ່ນ ແອັດ ສີ່ຫຼ່ຽມບໍ ແບບນີ້. ແລ້ວກະດ້ານລຸ່ມກໍຄືເອົາລະຫັດດ້ານເທິງນີ້ແຫຼະ ມາຄອນເຟີມໃສ່ ຫຼືວ່າປ້ອນອີກຄັ້ງ ໃຫ້ມັນຕົງກັບຕົວເທິງ ກໍເປີດຕາມັນຈັ່ງຊີ້ໄດ້. ປຶບ ຈາກນັ້ນທຸກຄົນກໍສາມາດແຄັບເຈີຈັ່ງຊີ້ໄດ້ ຫຼືວ່າໂນ້ດໄວ້ໄດ້ ເພື່ອວ່າກັນລືມ. ຈາກນັ້ນກໍກົດຍອມຮັບເງື່ອນໄຂດ້ານລຸ່ມ ປຶບ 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 ໂອເຄ. ຈາກນັ້ນກໍກົດເສັດແລ້ວຊີ້ນະ ຄຳສັ່ງນີ້. ກໍສະແດງວ່າເຮົາເປີດບັນຊີເຊັນສຳເລັດ. ຈາກນັ້ນກໍສາມາດເທຣດໃນແອັບໄດ້ ຫຼືວ່າບໍ່ຢາກເທຣດໃນແອັບກໍເຂົ້າໄປຜູກໃນ MT5 ໄດ້. ວິທີຜູກກໍຄືເອົາຂໍ້ມູນພວກນີ້ໄປຜູກໄດ້ເລີຍນະ ຢ່າງເຊັ່ນ ກໍຊິມີເຊີເວີແບບນີ້ ຄັດລອກເຊີເວີໄປ. ຈາກນັ້ນເຂົ້າໄປແອັບ MT5 ຂອງເຮົາ. ຈາກນັ້ນເຂົ້າໄປຕັ້ງຄ່າ ຜູ້ໃດບໍ່ມີກໍດາວໂຫຼດເອົາແອັບ MT5 ເພີ່ມບັນຊີໃໝ່ ເປີດບັນຊີໃໝ່. ຟັງຊັນໂທລະສັບມັນອາດຊິຕ່າງກັນ ຢ່າງເຊັ່ນຜູ້ໃດໃຊ້ Android ແບບນີ້ຫັ້ນນະ ມັນຕ່າງກັນເລັກນ້ອຍ ແຕ່ວ່າໂມເດວດຽວກັນ. ສ່ວນຕໍ່ມາ ຊື່ການລົງຊື່ເຂົ້າໃຊ້ ກໍມາຄັດລອກເອົາຕົວນີ້ ຕົວເທິງນີ້ ຄັດລອກ ປຶບ ແລ້ວກໍລະຫັດຜ່ານ ຄືລະຫັດໂຕເຮົາຕັ້ງເມື່ອກີ້ຫັ້ນລະ ຕ້ອງໃຫ້ມັນຖືກມັນຄ່ອຍໄດ້ນະ ລະຫັດຜ່ານຕົວນີ້. ໂອເຄ ຫຼັງຈາກທີ່ວ່າເຮົາກອກຂໍ້ມູນສຳເລັດ ຈາກນັ້ນກໍລົງຊື່ເຂົ້າໃຊ້. ມັນແຈ້ງຈັ່ງຊີ້ ສະແດງວ່າຜິດ ເຮົາກອກຂໍ້ມູນຜິດ ກໍເອົາໃໝ່ ເອົາໃໝ່ນະ ມັນຜິດ. ໂອເຄ ເພີ່ມບັນຊີໃໝ່ປົກກະຕິ. ຕົວຢ່າງເຊີເວີຊິມັນມີ ເຮົາກໍບໍ່ຄັດລອກກໍໄດ້ ເອົາຕົວນີ້ເລີຍ ພຽງແຕ່ຄັດລອກຊື່ນີ້ ຫຼືວ່າແອັກເຄົາ ມັນເປັນຕົວເລກບັນຊີຫັ້ນລະ. ຈາກນັ້ນລະຫັດຜ່ານກໍເຊັກເບິ່ງອີກຮອບ ເມື່ອກີ້ໃສ່ຜິດ. ໂອເຄ ຈາກນັ້ນກໍກົດລົງຊື່ເຂົ້າໃຊ້ ປຶບ ກໍສະແດງວ່າສຳເລັດ ກໍສາມາດເຂົ້າເບິ່ງໜ້າກຣາຟໄດ້. ອັນນີ້ເປັນບັນຊີຈິງ. ເວລາມັນສຳເລັດຊິ ມັນກໍຊິບໍ່ແຈ້ງວ່າບໍ່ສຳເລັດນະ ແຕ່ວ່າຄັນຂໍ້ມູນຜິດ ມັນກໍແຈ້ງວ່າບໍ່ສຳເລັດ ກໍຜູກໃໝ່ ປະມານນີ້. ວິທີເປີດບັນຊີເຊັນແລ້ວກໍຜູກ ແລ້ວກໍທີ່ຈິງເຮົາສາມາດເທຣດໃນແອັບໄດ້ເລີຍ. ຕົວຢ່າງເຮົາຖະໜັດແອັບກໍໃຊ້ແອັບ ກໍງ່າຍດີ, ບໍ່ຖະໜັດກໍໃຊ້ MT5 ມີຟັງຊັນເລືອກແບບນີ້ກໍດີນະ ຕອບໂຈດ.